ນີ້ຄືການສະແດງທີ່ມີມາແຕ່ດົນນານແລ້ວເນາະ ທີ່ລຸ້ນພໍ່ເຖົ້າແມ່ເຖົ້າ ລຸ້ນປູ່ລຸ້ນຍ່າ ໄດ້ສືບທອດກັນມາເນາະ. ການແຕ່ງກາຍອາດຈະປ່ຽນເປັນບາງຕາມສະໄໝເນາະ ແຕ່ວ່າສິ້ນ ຫຼືວ່າຜ້າແພ ຫຼືຫຍັງ ຍັງເປັນຂອງເກົ່າຂອງເດີມຢູ່ເນາະ. ຢ່າໄປ ໄປ ໄປ ໄປນອນມັນກໍມາ. ແລະທີ່ພໍ່ໃຫຍ່ເພິ່ນສູບນັ້ນຄືກອກເດີເນາະພີ່ນ້ອງ. ບາງຄົນກໍບໍ່ຈັກ ບາງຄົນກໍວ່າກັນຊາ ມັນບໍ່ແມ່ນເດີ ມັນຄືກອກເດີ ແຕ່ກອກທີ່ຊາວບ້ານເຂົາສູບມາແຕ່ສະໄໝໃດ ສະໄໝແຕ່ກີ້ແຕ່ກ່ອນແຫຼະ.